ເຈົ້າ ສະບາຍດີ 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 ສາວນາງ. ໂອ້ ມື້ນີ້ກະມາກະ ໂອ້ ກະພາກພູມໃຈຫຼາຍ ມື້ນີ້ມາຮອດຈອດເຖິງ ດິນແຕ່ໃນຄລິບ ເຫັນແຕ່ໃນຄລິບເນາະ ສາວນາງຄົນດັງບໍ່ ວ່າສາວນາງຄົນດັງ ອັນນັ້ນມາເຫັນໜ້າເຫັນຕາຕິ ແຕ່ບໍ່ເຫັນຕົວຈິງ ມື້ນີ້ກໍເລີຍຕາມມາຮອດຈອດເຖິງ ມາຮອດຖຽງສາວນາງ ໂດຍ ຕົວຈິງ ເພາະວ່າເພິ່ນນະ ໄດ້ຍິນຂ່າວວ່າເພິ່ນເຜົາກະ ໄດ້ຍິນອັນທາງເຟສທາງລາຍເນາະ ທາງເຟສທາງລາຍ ວ່າສາວນາງ ອັນເພິ່ນມາເຜົາກະຫັ້ນແຫຼະ ມື້ນີ້ກໍດີ ເລີຍມາທັກຖາມເບິ່ງວ່າເພິ່ນໂສດຫຼືບໍ່ຫັ້ນນະ ແຕ່ຜູ້ຂ້າກໍໂສດ 100 ເປີເຊັນ ອັນນີ້ ໂສດ ເປັນໄງ ເຜົາກ້ານີ້ ກ້າຍາວຫຼືວ່າໃດນີ້ ຫາກະຫວ່ານກ້າບໍ່ເຈົ້າ? ຫາກະຫວ່ານກ້າ ຫາກະຫວ່ານນະ ແຕ່ວ່າຂ້ອຍກໍໄດ້ຍິນວ່າ ເຫັນເຈົ້າລົງເຟສວ່າ ເຈົ້າລົງເຟສວ່າ ມື້ນີ້ອອກມາເຜົາກ້າ ກໍເລີຍມາຮອດຈອດເຖິງຖຽງເຈົ້າແລ້ວມື້ນີ້ກໍໄດ້ ແມ່ນ ໆ ຖືວ່າເນາະ ສາວນາງນີ້ປະມານອາຍຸເຈົ້າຈັກປີ? ອາຍຸຂ້ອຍວ່າປະມານ 24 ປີ 24 ປີ ໂອ້ ເອີ 50 ປາຍກໍ ທັກທາຍ ຍັງໂສດຢູ່ຕິເຈົ້າກໍດີ? ໂສດ ຂ້ອຍກໍໂສດຄືກັນ ຂ້ອຍກໍດີ ໂສດກໍເອົາໄດ້ ເຈົ້າໂສດຈັກປີເຈົ້າ? ຮະ? ຂ້ອຍ 55 ປີ ອາຍຸບໍ່? ເອີ 55 ປີ ອາຍຸ ພໍດີແລ້ວແຫຼະ ສາວນາງກໍມັກຄົນຊ່ຳນັ້ນ ເພາະ ເປັນຜູ້ໃຫຍ່ແລ້ວເນາະ ແມ່ນໆ ເອົາໄດ້ຢູ່ ເອົາໄດ້ຢູ່ບໍ່? ກໍຊ່ຳນັ້ນແຫຼະຄົນ ໂອ້ ເຮັດໃຫ້ແນວຂ້ອຍນອນບໍ່ຫຼັບແທ້ມາແລງນີ້ ໂອ້ ຂ້ອຍນີ້ຈີບແທ້ເດ້ຂ້ອຍນີ້ ຈີບແທ້ ຮັກແທ້ ຮັກແທ້ເດ້ຂ້ອຍນີ້ ຄັນວ່າຮັກຈິງໃຈກໍເອົາເນາະ ຄັນ ຈີບບໍ່ຕິບໍ່ເຮີ້ຍ ບໍ່ຕິ ອາຍຸ 55 ປີນີ້ ບໍ່ຕິ ກຳລັງດີໄດ໋ ຢ້ານວ່າອາຍຸ 55 ປີແກ່ຊ່ຳນີ້ແລ້ວບໍ່ເອົາຫັ້ນນະ ບໍ່ ບໍ່ໄດ້ເລືອກເລື່ອງນັ້ນ ພຽງແຕ່ຮັກຈິງໃຈ ແມ່ ເຫັນບໍ່ ສາວນາງບໍ່ ຕໍ່ໄປນີ້ຊິໄດ້ທ່ຽວມາຫາໜ້າເຈົ້າຕະຫຼອດໄດ໋ ບາດນີ້ໄດ໋ ກໍຟັງເຈົ້າເດີ ເຮົາຢາກໄດ້ເນາະ ເຮົາຢາກໄດ້ຄົນມາໄຖນາຊ່ອຍ ເພາະວ່າ ນັ້ນ ຢາກໄດ້ຄົນມາໄຖນາຊ່ອຍ ເພາະວ່າຢ້ານຊາວນາງມີແຟນຫຼາຍຄົນຫັ້ນນະ ກໍມັນຊິທາບທາມເບິ່ງເພິ່ນຫັ້ນນະ ກໍມັນ ລອງຖາມເບິ່ງ ເລື່ອງຜູ້ບ່າວນີ້ຍັງບໍ່ຮູ້ເນາະ ກໍຊາວນາງເທື່ອກໍມີຢູ່ ເຂົາໂທມາຫຍອກເນາະ ມີແຕ່ຄົນຄຸຍເນາະ ບໍ່ມີຄົນຈິງໃຈວ່ານະ ບໍ່ມີຄົນຈິງໃຈຫັ້ນນະ ແບບປະມານນີ້ແຫຼະ ຢ້ານວ່າ ບໍ່ປະຊາຄົນເນົາເນາະ ບາງເທື່ອແບບຄົນດັງ ບາງຄົນດັງແບບມີຜູ້ບ່າວຫຼາຍຫັ້ນນະ ກໍມັນ ກໍມີຢູ່ ມີຄົນເຂົາໂທມາຫຍອກເນາະ ມີຫຼາຍຢູ່ ແຕ່ບໍ່ ຄົນມາຫຍອກບໍ່ ແບບຄົນຄຸຍນີ້ຫຼາຍເນາະ ຄົນຄຸຍນີ້ຫຼາຍ ແຕ່ບໍ່ມີຄົນແບບຄົນຈິງໃຈຫັ້ນນະ ແມ່ນ ໆ ໝົດຈິງ ນີ້ຄືວ່າແຫຼະເນາະ ສາວນາງເພິ່ນກໍໂສດ ຜູ້ຂ້າກໍໂສດຄືກັນ ບໍ່ ອັນຮູ້ຫຼືບໍ່ ຊື່ສຽງຮຽງນາມຜູ້ບ່າວເປັນແນວໃດ ມາລົມມື້ນີ້ ຫ້າມ ໂອ້ ຄືບໍ່ຖາມ ຊື່ຫຍັງ? ຊື່ອ້າຍແສງ ໂອ້ ອ້າຍແສງມະນີ ໂດຍ ໆ ອ້າຍແສງຄົນຫຼໍ່ຫັ້ນບໍ່? ອ້າຍແສງຄົນຫຼໍ່ ເກືອບຫຼໍ່ ເກືອບຫຼໍ່ ເກືອບຫຼໍ່ແມ່ນບໍ່? ທຸກພີ່ນ້ອງເອີຍ ມາມື້ນີ້ກໍພາກພູມໃຈຫຼາຍເນາະ ມາເຫັນຊາວນາງເນາະ ກໍມາຈີບຊາວນາງກໍແມ່ນມື້ນີ້ເນາະ ອ້າຍແສງນີ້ກໍ ອ້າຍແສງຄົນຫຼໍ່ກໍແມ່ນ ເພິ່ນບໍ່ຍໍກໍຍໍເອງພີ່ນ້ອງ ແມ່ນ ໆ ຄວາຍຕົວໃດຂີ້ກໍຕົວນັ້ນລະຍໍຫາງ ເພິ່ນກໍຖາມເພິ່ນວ່າໂສດ ຜູ້ຂ້າກໍໂສດຄືກັນ ແຕ່ວ່າເວົ້ານີ້ ສັນຍານບໍ່ໄດ້ ໂສດຈັກເປີເຊັນ? 100 ເປີເຊັນໂສດ ໂອ້ ເຈົ້າຖາມແລ້ວຊາວນາງຫະ ຊາວນາງໂສດຈັກປີຕັ້ງແຕ່ເລີກກັບຜົວນະ? ບໍ່ ຊາວນາງຈະເລີກກັບຜົວໄດ້ຈັກປີແລ້ວ? 4 ປີ 5 ປີປະມານນີ້ແຫຼະ ຍັງບໍ່ຄິດຢາກໄດ້ບໍ່ ຫຼືວ່າໄດ້ອັນໃນໃຈ? ຢາກໄດ້ ຫາກແຕ່ວ່າບໍ່ມີຄົນເອົາເນາະ ຕອນນີ້ກໍຢາກໄດ້ຢູ່ ບໍ່ວ່າດອກ ຂະໜາດເຈົ້າຄົນໜ້າຕາຂາວເບິນໆນີ້ຍັງບໍ່ມີ ສາວບ້ານ ຢາກໄດ້ຢູ່ເນາະ ຕອນ ບ້ານຍັງສູງເດ້ສາວນາງເດ້ ເຮົາກຳລັງຫາຢູ່ ແຕ່ວ່າມັນໄດ້ຫຼືບໍ່ໄດ້ບໍ່ຮູ້ເນາະ ກຳລັງຫາຢູ່ ໂອ້ ກຳລັງຫາຢູ່ແມ່ນບໍ່? ແມ່ນ ໂອ້ ຕອນນີ້ກໍຕ້ອງການແບບຜູ້ບ່າວເນາະ ຜູ້ບ່າວແບບ ໂອ້ 50 60 ປະມານ ແລະນີ້ເພິ່ນໂສດບໍ່ ຫຼືເພິ່ນບໍ່ໄດ້ໂສດ ເຈົ້າຖາມແລ້ວບໍ່? ຜູ້ບ່າວນີ້ມານີ້ໂສດເປີເຊັນ 100 ເປີເຊັນບໍ່? ຖາມແລ້ວ ໂສດມື້ດຽວ ລາວວ່າໂສດບໍ່? ໂສດມື້ດຽວບໍ່ ຫຼືໂສດອີ່ຫຼີ? ຂ້ອຍໂສດ ຫຼືວ່າໂສດແລ້ວກໍດີໃຈນຳເນາະ ຖາມແລ້ວ ລາວກໍເປັນຄົນຜູ້ໃຫຍ່ແລ້ວເນາະ ຖາມຫຍັງແບບ ຜູ້ໃຫຍ່ແລ້ວເນາະ ບາງເທື່ອລາວເວົ້າ ລາວເວົ້າໃສ່ຄາລົມກໍມີ ເວົ້າບໍ່ໄດ້ ບາງເທື່ອ ໂສດອັນນັ້ນຕອນເມຍເຜີບໍ່? ໂສດຕອນເມຍເຜີວ່າຊັ້ນ ໂສດຕອນເມຍເຜີກໍດີຄືກັນເນາະ ໂສດຕອນເມຍເຜີ ໂສດ 100 ເປີເຊັນເດີ ໂສດໄດ້ກໍດີໝົດ ອ້າຍແສງເຈົ້າໂສດ 100 ເປີເຊັນ ຄັນປົກກະຕິອາຍຸສູງແລ້ວ ໂອເຄ ອາຍຸພຽງຕົວເລກວ່າ ແມ່ນໆ ຖົ້າຕະແກວແອວນັ້ນຍັງດີ. ແມ່ນ ໂອ້ ເຖົ້າຕະແກວແອວ ຊັ້ນກໍຄັງດີແລ້ວເນາະ. ໄວໄຟເດ້ ໄວໄຟເດ້ພີ່ນ້ອງ ໄວໄຟເດ້. ຖາມລະດູໄຖນາໄດ້ບໍ່? ປານຄັນໄຖນາໄດ້ບໍ່? ບໍ່ຕ້ອງເປັນຫ່ວງເລີຍ. ເອົາລະໄຖນາໄດ້ກໍດີຄືກັນ. ໄຖນາໝົດຄືນຊອດແຈ້ງ. ບໍ່ ຄັນລາວໄຖນາບໍ່ໄດ້ ເຈົ້າຊິເອົາບໍ່? ເອົາ ຄັນລາວມີເງິນຈ້າງນະ. ເອົາ ໄຖນາບໍ່ໄດ້ ເຈົ້າຊິເອົາບໍ່? ຈ້າງເອົາ ຈ້າງເອົາ ເງິນເຕັມຖົງຢູ່ເດ້ ເງິນນີ້ເຕັມຖົງຢູ່ເດ້ ເງິນນີ້. ມີເງິນ ກະເປົາແບັງບໍ່? ສະບາຍແລ້ວຕອນນັ້ນເນາະ. ເປັນເວົ້າຄວາມຈິງນີ້ກໍໄດ້ ອອກໃຫ້ເບິ່ງໄດ້ເງິນນີ້ ບໍ່ແຕ່ງກໍໄດ້ເດ້ນີ້ເດ້. ໂອ້ ໂອ້ ລະມີອະໄລ ໂຊເງິນນັ້ນນະ ລະມີອະໄລ. ໂດນຫຼິ້ນບໍ່? ໂອ້ ຄົນນີ້ເຂົາແຕ່ງ ແຕ່ງແລ້ວສາວນາງ ບໍ່ຕ້ອງຫ່ວງເດ້ນີ້. ລະແຕ່ງເຮົາມັກແລ້ວ. ເຈົ້າຊິເອົາໄດ້ບໍ່ສາວນາງ ຫຼືເຈົ້າເວົ້າຫຍອກ ເວົ້າຈິງໃຈ ບໍ່? ຂ້ອຍເວົ້າໃຈຄົນໃຈລອຍ 100% ເດ້ຂ້ອຍ. ສະແດງວ່າມື້ນີ້ໃຈຕຶງແລ້ວ ມື້ນີ້ຕຶງແລ້ວແມ່ນບໍ່? ຈົນມືສັ່ນ. ໂທ້ ມືສັ່ນດິກໆ. ພີ່ນ້ອງເບິ່ງເອົາ ສາມາດແຕ່ງໄດ້. ເອົາ ລອງຖາມຄ່າສິນສອດສາວນາງເທົ່າໃດ ເຈົ້າຊິ ໂອ້ ຖາມສິນສອດເທົ່າໃດ ເທົ່າໃດ ສິນສອດຄ່າດອງຂອງເຈົ້າ ຂອງເຈົ້າເທົ່າໃດກະ ວ່າກັນ ວ່າກັນເນາະ. 30 ລ້ານປະມານນີ້ແຫຼະ. 30 ລ້ານ ໂອ້ ເງິນເຫຼືອແລ້ວ 30 ລ້ານ ເຫຼືອແລ້ວ. 30 ລ້ານ. ມີເງິນ 200,000 ບາດນີ້ມັນກວ່າແລ້ວ. ມີຄຳ. ຄຳ ຄຳຫຼາຍປານໃດ? ຄຳຫຼາຍປານໃດ? ເອົາບາດໜຶ່ງໂລດ. ຄຳບາດໜຶ່ງ ເງິນ 30 ລ້ານ. ຄວາຍເດ້? ຄວາຍໂຕໜຶ່ງ. ຄວາຍຫຼືງົວ? ກິນງົວຫຼືກິນຄວາຍ? ງົວ ງົວ ຄວາຍໂຕໜຶ່ງ. ຄັນປະຈະກິນຄວາຍ. ໂອ້ ງົວໂຕໜຶ່ງ ພີ່ນ້ອງ. ເອົາໄດ້ ເອົາໄດ້ ຊ່ຳນັ້ນເອົາໄດ້ ເອົາໄດ້. ຄືບ້ານຄືເມືອງ. 30 ລ້ານ ຄຳ 1 ບາດ ບາດໜຶ່ງ. ແມ່ນ. ເອົາໄດ້. ເງິນ 30 ລ້ານ ຄຳບາດໜຶ່ງ ຄຳບາດໜຶ່ງ. ງົວໂຕໜຶ່ງ. ງົວ ງົວເປັນງົວຕາຍເດ້ເນາະ. ງົວເປັນງົວຕາຍ ມັນມີຢູ່ແລ້ວ. ຄັນລາວມີລະເນາະ ຄັນລາວມີກໍລະ ຄວາຍຫັ້ນທີຫຼັງ ເຂົາວ່າຫັ້ນໄດ້ເລີກ ເລີກ ຖ້າວ່າປະກັນນັ້ນຄວາຍແລ້ວຕອນເນາະ ຜິດເນາະ. ແນວມັນແລ້ວ ມັນປະມີຢູ່ແລ້ວ. ແມ່ນ ໆ. ຄັນວ່າລາວມີກໍໃຫ້ຖອກເບິດ ຄັນລາວບໍ່ມີກໍໃຫ້ຕິດໜີ້ແມ່ນ. ໂອ້ ແຮ່ງສະບາຍແລ້ວ. ຄັບ ຄົນໜຶ່ງໄດ້. ເວົ້າງ່າຍແທ້ບໍ່ສາວນາງ? ເວົ້າງ່າຍ. ລາວສະບາຍແລ້ວ ຄົນຮັກ ຄົນມັກກັນນະ ເວົ້າສະບາຍເລີຍ. ຄົນມັກກັນເນາະ. ແມ່ນໆ. ແຕ່ເກົ່າຄືວ່າບໍ່ໄດ້ຍິນເວົ້າແບບນີ້ ບັດນີ້ເພິ່ນໄປເວົ້າແບບນີ້ມື້ນີ້. ເອົາ ຄັນລາວມີກໍຖອກເບິດ ຄັນລາວບໍ່ມີກໍຕິດໜີ້ແມ່ນເນາະ. ສາວນາງ. ບໍ່ ຂ້ອຍບໍ່ຕິດໜີ້ ຂ້ອຍຈະຖອກຈົນເບິດ 30 ລ້ານ. ບໍ່. ຄວາຍສອງໂຕ ກິນໂຕໜຶ່ງ ມື້ແຕ່ງ ແລະ ພາກໜຶ່ງໂຕໜຶ່ງ. ອາຈານ ຄຳບາດໜຶ່ງ ລອງຖາມດູນີ້ ສົມມຸດວ່າຂ້ອຍເອົານີ້ໃຫ້ເຈົ້າ ຂ້ອຍຊູ້ເຈົ້າ ຫຼືຂ້ອຍແຕ່ງເມືອເຮືອນ ເຈົ້າຊິໄປບໍ່? ຂ້ອຍນີ້ ເວົ້ານີ້ ລອງຖາມລາວດູ ຖາມ ເຈົ້າຊິມາເຮືອນຂ້ອຍບໍ່? ຂ້ອຍຈະມາເຮືອນໃດ໋ ຂ້ອຍໃດ໋. ຂ້ອຍຫັ້ນມາເຮືອນກໍໄດ້ ຊູ້ກໍໄດ້ ປະມານນີ້ ໄດ້ສອງຢ່າງນີ້ລະ ຊູ້ກໍໄດ້ ແຕ່ງເມືອເຮືອນກໍໄດ້. ຂ້ອຍນີ້ຄືຂ້ອຍນີ້ ຄືອ້າຍແສງນີ້ ແຕ່ງເມືອເຮືອນ ແຕ່ມາເຮືອນ ມາເຮືອນ ກໍໄດ້ເນາະ ເຮືອນທັງແຕ່ເອື້ອຍນ້ອງຂ້ອຍ ມັນຫຼາຍຄົນເນາະ. ບໍ່ຕິດໜີ້ 30 ລ້ານ ຂ້ອຍບໍ່ຕິດໜີ້ ຈ່າຍຈອດເລີຍ. ຈ່າຍຈອດເລີຍ ຄຳບາດໜຶ່ງຖອກເລີຍ. ໂດຍ ມັກ ໃຈ 100% ຄືຂ້ອຍລົງໃຫ້ເບິ່ງຫັ້ນແຫຼະ ເອົາເງິນໃຫ້ເບິ່ງຫັ້ນແຫຼະ. ຊິໄດ້ຜົວບັດນີ້ແລ້ວ. ໄດ້ຜົວທັງດີເລີຍເນາະ ເຮົາຢາກໄດ້ເນາະ. ລາວກໍຈະໄດ້ຜົວ ຂ້ອຍກໍຈະໄດ້ເມຍຫັ້ນນະ ກໍມັນ ຊື້ຢາດີໆ ດີແຂ້ວແມງກໍບາດນີ້ ບໍ່ໄດ້ມາກິນຊີ້ນ ເຈັບແຂ້ວ. ໂອ້ຍ ຊິໃຫ້ກິນບັກຫຼາຍໆ ຈົນເມືອຮອດເຮືອນພຸ້ນເນາະ. ບໍ່ ຄືເວົ້າໄດ້ຈັກໜ້ອຍວ່າມືໃໝ່. ບໍ່ ສາວນາງ ອັນຜູ້ບ່າວຂາຍລົດຈັກ ບາດນີ້ເຮັດແນວໃດບາດນີ້ ເຈົ້າຊິຖິ້ມບໍ່ບາດນີ້? ບໍ່ ຍັງບໍ່ຖິ້ມເນາະ ກໍເບິ່ງໄປກັນກ່ອນ. ເອົາແລ້ວ ຜູ້ໃດເອົາກ່ອນເອົາຜູ້ນັ້ນ ເວົ້າງ່າຍໆວ່ານະ. ແມ່ນ. ຜູ້ນັ້ນກໍແຄ່ຄຸຍແຄ່ລົມຊື່ໆ. ລາວມີເງິນລາວກໍຊິເອົາກ່ອນ ຜູ້ນັ້ນຍັງເຮັດງານເນາະ. ສະແດງວ່າເຫັນເງິນລາວແລ້ວບາດນີ້ເນາະ. ອ້າວ ຂ້ອຍເຫັນເລີຍ ຂ້ອຍ ເຫັນເງິນເນາະ. ວ່າສະແດງ ກໍຍັງວ່າໄປທຳງານ ຈັກລາວຈະເງິນເດືອນອອກຕອນໃດເນາະ ຍັງບໍ່ຮູ້ລະ. ເວົ້າງ່າຍໆ ຜູ້ໃດແຕ່ງກ່ອນລະ ຜູ້ເອົາຊິເອົາຜູ້ນັ້ນນະ. ແມ່ນ ບໍ່ໄດ້ເລືອກ. ສາວນາງຊິໝານແລ້ວເດ້ ບໍ່ຊັ້ນ. ບໍ່ ຂ້ອຍບໍ່ມີບັນຫາ ຄະແນນວ່າລາວມັກກັບຂ້ອຍ ຢ້ານວ່າຂ້ອຍວ່າອາຍຸສູງກວ່າລາວຫັ້ນນະ. ອາຍຸສູງກໍບໍ່ ລາວວ່າອາຍຸ 24 ຂ້ອຍວ່າອາຍຸ 55 ນີ້ນະ. ອາຍຸສູງກໍບໍ່ກ່ຽວ ຖືວ່າເຂົາວ່າເອົາລຸ້ນພໍ່ນີ້ມັນ ເອົາລຸ້ນພໍ່ຄືເພງຫັ້ນເດ້ ເອົາລຸ້ນພໍ່ນີ້. ອັນນັ້ນເພງເຂົາເວົ້າຫັ້ນບໍ່ ຊ່ຳພໍ່ກັບລູກຫັ້ນບໍ່? ເພງຊ່ຳພໍ່ກັບລູກຫັ້ນແຫຼະ. ຕອນນີ້ກຳລັງດັງຢູ່ເດ້ ແຮງເຖົ້າແຮງນົວເດ້. ແລ້ວເຈົ້າຊິເອົາອັນນັ້ນບໍ່? ເອົາອັນນັ້ນກໍໄດ້. ອັນແຮງເຖົ້າແຮງນົວຫັ້ນໃດ. ແມ່ນ ໂອ້ ເຈົ້າບໍ່ເຫັນນະເພງນະເຂົາເປີດນະ. ລາວຂາຍແປ້ງນົວບໍ່ ມັນຈັ່ງເປັນອັນນັ້ນ. ເອົາເນາະ ແນວມັນ. ສະແດງວ່າສາວນາງນີ້ມັກສະໄຕແບບວ່າແຮງເຖົ້າແຮງນົວ ລຸ້ນເຖົ້ານະ. ແບບໜຸ່ມນີ້ບໍ່ປານໃດແມ່ນບໍ່? ສາວນາງຄືເພິ່ນເວົ້າ ຍິ່ງເຖົ້າຍິ່ງມັນຄືໝາກພ້າວຫັ້ນບໍ່? ແມ່ນ ເອົາແບບ ໝາກພ້າວຫ້າວເນາະ ຍິ່ງເຖົ້າມັນຍິ່ງມັນເນາະ ຍິ່ງແກ່ເນາະ. ຂະໜາດໝາກພ້າວຫ້າວຫັ້ນຍັງເຮັດນ້ຳໝົກໄດ້ເນາະ. ອ້ ທາງຜູ້ບ່າວນີ້ໃຈລອຍມື້ນີ້ເນາະ. ໃຈລອຍ ມື້ນີ້ໃຈລອຍ. ຈົກເງິນໃຫ້ຜູ້ສາວເບິ່ງໂລດ. ເບິ່ງໂລດ. ໃຈລອຍເດ້ ເວົ້າກັບຂ້ອຍໃຈລອຍເດ້. ຄົນເປັນຄົນໂສດຢູ່ແລ້ວແມ່ນບໍ່? ຄົນໂສດຢູ່ແລ້ວ. ໂອ້ ໄດ້ເອົາຜູ້ສາວໜຸ່ມໃຈຈວດເລີຍ ບໍ່ຕິດໜີ້ເລີຍ 30 ລ້ານ ຄຳບາດໜຶ່ງຖອກເລີຍ ບໍ່ມີບັນຫາ. ບໍ່ເຄີຍໄດ້ຜູ້ບ່າວແບບຊີ້ກໍດີເນາະ. ຂ້ອຍເປັນຄົນໃຈລອຍຢູ່ແລ້ວ. ມັນຍັງບໍ່ເຄີຍເຫັນໄດ້ຜູ້ບ່າວແບບຊີ້ຫັ້ນນະ. ວ່າໃຈລອຍຢູ່ບໍ່? ຍັງບໍ່ເຫັນບໍ່? ບໍ່ເຄີຍເຫັນ. ຈົກເງິນໃຫ້ເຈົ້າເບິ່ງອີກ ຂ້ອຍຈົກເງິນໃຫ້ເຈົ້າເບິ່ງອີກ. ບໍ່ເຄີຍເຫັນນະ. ສະແດງວ່າບໍ່ເຄີຍພົບກັນຈັກເທື່ອບໍ່ນີ້ຫະ? ແມ່ນ ຍັງເຄີຍເຫັນ ເຄີຍເຫັນແຕ່ມື້ນີ້ຫັ້ນ. ຫາກໍມາເຫັນມື້ນີ້. ແມ່ນ. ໂອ້ ສະເພາະເຈົ້າຈັ່ງແນມບໍ່ປະຕະກີ້ນີ້ເນາະ. ແມ່ນ. ວ້າ ເຂົາວ່າລາວແນມຫຍັງເດ ຊາວນາງນີ້. ຂ້ອຍກໍເຫັນຢູ່ ລາວແນມຫາຂ້ອຍ ແນມຫຍັງເດ ແນມກະເປົາຫຼືແນມຫຍັງວະ? ແນມກະເປົາຫຼືແນມຄົນ? ແນມຄົນບໍ່ວະ? ຄືວ່າເງິນກໍເຮົາກໍໃຊ້ນຳກັນນັ້ນແຫຼະ ໄດ້ຄັນໄດ້ກັນນະ. ບັດຫຼາຍຄົນຍ່າງໄປເທື່ອນີ້ບໍ່ເຫັນແນມ ມາໄປແນມໃສ່ຫາລາວຜູ້ດຽວຫັ້ນນະ. ຄືເງິນເມຍຫັ້ນແຫຼະ. ໂອ້ ແນມຫັ້ນແຫຼະເນາະ. ເງິນຜົວກໍຄືເງິນເມຍ. ຕໍ່ໄປນີ້ ເງິນເມຍກໍຄືເງິນເມຍ. ຜູ້ຂ້ານີ້ຊິທ່ຽວໄປຫາຊາວນາງແລ້ວບາດນີ້. ເຮົາໃຊ້ນຳກັນ ຄັນເຮົາເອົາກັນແລ້ວກໍ ຄັນເຈົ້າບໍ່ໄປກໍໃຫ້ຊາວນາງໄປຫຼິ້ນນຳໄດ໋. ຍິນບໍ່? ອັນເຈົ້າຊິລ້ຽງໄຫວບໍ່ ງົວຊາວນາງຫຼາຍໃດ໋. ໂອ້ ບໍ່ຢ້ານງົວ. ລາວໄປລ້ຽງງົວໃດ໋ ຄູ່ມື້ນີ້. ບໍ່ຢ້ານ ງົວລະມີຈັກໂຕ? ງົວຈັກໂຕງົວ? 10 ໂຕ. ຫວ່າງຫັ້ນຄືວ່າ 30 ຫວ່າງຫັ້ນ. ມັນຕາຍເບິດແລ້ວ. ໂອ້ ບໍ່ມີຜູ້ລ້ຽງຊ່ອຍບໍ່ ຈັ່ງຕາຍອະ? ອໍ ມັນຕິດພະຍາດ ມັນ ຕິດພະຍາດເນາະ. ຂາຍເອົານຳແດ່. ໂອ້ ຈັ່ງວ່າໄດ້ ໂຊກດີແລ້ວຊາວນາງມື້ນີ້ ມີຜູ້ບ່າວມາຈີບຢູ່ຖຽງນາ ຍັງມີ 10 ໄຮ່ເຮົາ. ເພິ່ນມາຈີບ ເພິ່ນຢູ່ກັບທົ່ງໄຮ່ທົ່ງນາ ເພິ່ນມາເຝົ້າກ້າເລີຍມາຈີບ. ແຕ່ເສຍດາຍແນວດຽວຂ້ອຍນີ້ ໄກ່ຊາວນາງນີ້ເຕັມຄອກ ຂ້ອຍບໍ່ຂ້າຕົ້ມໃຫ້ອັນຜູ້ບ່າວ. ຖ້າໃຫ້ມັນໃຫຍ່ກ່ອນ ມັນໃຫຍ່ກ່ອນ. ໂອ້ຍ ໄກ່ຍັງນ້ອຍ ໄກ່ເພິ່ນຍັງນ້ອຍ. ມັນຄິວ ໃຫ້ມັນໃຫຍ່ກ່ອນ. ມັນບໍ່ມັນ. ປາມັນໃຫຍ່ກ່ອນ ມື້ໜ້າເຮົາມາຈະມາຕົ້ມ. ຕົວແມ່ໃຫຍ່ກໍມີຢູ່ແລ້ວ ຕົວກັບຕົວຜູ້. ໂອ້ຍ ບໍ່ ແມ່ມັນ ຊາວນາງຕ້ອງໄປກິນຢູ່ນາອ້າຍແສງຈັ່ງຖືກ. ມື້ໜ້າມາກິນຢູ່ນາອ້າຍກໍໄດ້ ບໍ່ມີບັນຫາ. ໄປນຳອ້າຍແສງ. ມື້ນີ້ມາຖຽງຊາວນາງມື້ນີ້. ມື້ໜ້ານະກິນນາອ້າຍແສງເນາະ. ມານາອ້າຍແສງກໍໄດ້. ປາ ມີປາບໍ່ນາເຈົ້າ? ປາກໍມີ ແບ້ກໍມີ. ໂອ້ ກິນແບ້ເລີຍ. ກິນແບ້ກໍກິນ. ແບ້ຫຼືວ່າເປັດ. ໝູກໍມີ. ໝູ ຕ້ອງການໝູກໍເອົາໝູ. ຂາດແຕ່ເມຍດຽວນີ້ບໍ່? ຂາດແຕ່ເມຍດຽວນີ້. ມີໝົດທຸກຢ່າງ ຂາດແຕ່ເມຍລະວ່າ. ຂາດແຕ່ເມຍ. ບໍ່ ຕະກີ້ກໍຂ້ອຍກໍມີຢູ່ ອັນໄປຫ້າງນາງໝາຍ ຜູ້ແກ່ແລ້ວບໍ່ມັກ ມັກອາຍຸຊ່ຳນີ້ ອາຍຸ 24 ປີ. ຟັງເວົ້ານີ້ເຈົ້າກໍສ່ຳກັນກັບຕູ້ກ້ອນແຫຼະ ມັກແຕ່ເດັກນ້ອຍ. ມັກແຕ່ເດັກນ້ອຍ. ສ່ຳຕູ້ກ້ອນນັ້ນນະ ມັກແຕ່ສາວສ່ຳນ້ອຍ. ມັກແຕ່ສາວສ່ຳນ້ອຍຂ້ອຍ. ຄັນອາຍຸເທົ່າກັນບໍ່ເອົາອະ ມັນບໍ່ຄັກປານໃດເນາະ. ແມ່ຮ້າງນາງໝາຍກໍຫຼາຍຄົນຢູ່ມັກ ແຕ່ວ່າຜູ້ຂ້າບໍ່ຍິນດີ. ບໍ່ຍິນດີ. ບໍ່ຕອບສະໜອງເລີຍ. ບໍ່ຕອບສະໜອງ. ເອົາ ຊາວນາງກັບແມ່ຮ້າງຄືກັນໃດ໋. ແມ່ຮ້າງກໍຢ່າ ແຕ່ວ່າຖືກໃນສາຍຕາຂອງຂ້ອຍ. ແນມເບິ່ງຄືວ່າເຂົ້າໃນຫົວໃຈເລີຍນະ ເຂົ້າສະເປັກເລີຍຫັ້ນນະ ກໍມັນ. ແນມໄປ ສະແດງວ່າລາສີເຂົ້າແມ່ນບໍ່? ລາສີເຂົ້າກັນ. ຍັງບໍ່ເຄີຍເຫັນກັນຈັກເທື່ອບໍ່? ບໍ່ເຄີຍເຫັນຈັກເທື່ອ ໄດ້ຍິນແຕ່ໃນເຟສ ໃນບຸກ ໃນເຟສ ເຫັນໃນຕິກຕັອກ. ກໍໄດ້ຍິນຢູ່ບໍ່ ທາງຕິກຕັອກບໍ່ ໄດ້ຍິນຢູ່ບໍ່? ເຮົາກໍເຫັນ ລຽນເຫັນຢູ່. ນາງເອົາໂຊະເອົາສຽບ ເຫັນເນາະ. ເອົາໂຊະເອົາສຽບ ເອົາໂຊະເອົາສຽບ ເຮົາກໍເຫັນ. ອັນຄຳຂວັນເພິ່ນແບບໃດກໍ ຄຳຂວັນເພິ່ນຫາ? ເອົາໂຊະເອົາສຽບ. ໂຊະເອົາສຽບ ເອົາໂຊະເອົາສຽບ ເຮົາກໍເຫັນຕົວນັ້ນ. ບໍ່ ລະຈະຕິດໃຈຕອນລາວວ່າສຽບ ສຽບນີ້ບໍ່? ໂຊະເອົາສຽບ ເອົາໂຊະເອົາສຽບ. ໂອ້ໂຫ ຊຸດບໍ່ດູຄຳຂວັນເຈົ້າວ່າຕະກີ້ ລືມແລ້ວ ຄຳຂວັນ ຄຳຂວັນ. ສາວນາງກັບ ມີຫຼາຍຢູ່ ເຮົາກໍຕຽມຕົວ ຕຽມຕົວຊິໄປ ໄປຊິກໍມີ. ໂອ້ ສາວນາງ 24 ປີ ອ້າຍແສງເທົ່າໃດ? 55 ປີ. 55 ຂະໜາດຕາເຈົ້າກໍບໍ່ໄດ້ແກ່ເດ້ 55 ຍັງໜຸ່ມຢູ່ເນາະ. ຍັງໜຸ່ມແຫຼະ. ຍັງໄຖນາເກັ່ງຢູ່ເດ້. ຍັງໄຖນາເກັ່ງບໍ່? ກ້າມ ເບິ່ງກ້າມ ເບິ່ງກ້າມ. ໄຖນາເກີຍ. ບໍ່ໄດ້ໄຖຮອບກາງຄືນນີ້ ໄຖຊ່ວງອັນເດືອນອັນແຈ້ງໆແດ່ຫັ້ນນະ. ໄດ້ ໄດ້ ໄດ້ບໍ່ຈັກສອງສາມໄຮ່ເທື່ອໜຶ່ງ? ໄດ້ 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 ບໍ່ມີບັນຫາ. ເຕີບໄດ້ສອງສາມໄຮ່ໄດ້. ບໍ່ມີບັນຫາ. ໄດ້ຄືເທົ່າແຕ່ກ່ອນນະ ແປດເທື່ອ. ບໍ່ ມັນເກີນໂພດ ແປດເທື່ອ. ເນາະ. ບໍ່ ເຈົ້າຊິໄຫວບໍ່ຄັນແປດເທື່ອ? 22 ແລງມັນໄປເນາະ. ຮະ ແຮງດີບໍ່? ໂອ້ຍ ເຈົ້ານາງແຮງດີ. ໂອ້ ອ້າຍແສງເຮັດບໍ່ໄດ້ກໍຕ້ອງໄປຫາຕູ້ກ້ອນມາເລີຍຊະເຈົ້າ. 23 ແລງ 3. ແມ່ນໆ ຄືເພງອັນນັ້ນ. ໄດ້ຢູ່ສ່ຳນັ້ນ. ທຳມະດາບ້ານເມືອງແຫຼະເນາະ. ທຳມະດາບ້ານເມືອງເນາະ 23 ເນາະ. ໄດ້ຢູ່ສ່ຳນັ້ນ. ໂອ້ ໂຊກດີແລ້ວສາວນາງມື້ນີ້ ໄປເຈັດແປດມັນກໍບໍ່ໄຫວແລ້ວ ມີຜູ້ບ່າວບຸກມາເຖິງຖຽງນາ ມື້ນີ້ກໍ ເຜົາກ້າເນາະ ພັດແຕ່ເຫັນໃນເຟສບຸກ ໃນຕິກຕັອກ ຜູ້ຂ້າກໍ ເຫັນແຕ່ຮູບ ວ່າເຫັນແຕ່ຮູບ ມັນຢູ່ບ້ານໃດແທ້ວ່າ ສາວນາງຕິ ສາວນາງ ສາວນາງ ຢູ່ບ້ານຍາງສູງ ມື້ນີ້ຈຶ່ງໄດ້ຕາມມາຮອດບ້ານຍາງສູງ ທີ່ແລ້ວລຽບຮ້ອຍ ມາຫາຢູ່ເຮືອນ ເພິ່ນມາຢູ່ໃນຖຽງນາ ເພາະວ່າເພິ່ນມາເຜົາກ້າ ຢູ່ຖຽງນາເນາະ ມື້ນີ້ກໍ ໃນບັນຍາກາດກໍຟ້າຄຶ້ມຟ້າຄຶ້ມຝົນ ໂອ້ຍ ຄືອັນເພງເຂົາວ່າ ອຸ້ມຟ້າອຸ້ມຝົນນັ້ນແຫຼະ ລັກສະນະນັ້ນແຫຼະ ຄົນກໍດີ ລັກສະນະນັ້ນແຫຼະ ຄືໄດ້ ອ້າຍແສງ ຄືກັນຄັກໄດ໋ ຝົນຢູ່ແຕ່ ຄືກັນຄັກ ຈັກຈະເນື້ອຄູ່ອີ່ຫຼີກໍບໍ່ຢາກ ເປັນໃຈຢູ່ ມື້ໜ້າແລ້ວຂ້ອຍຊິຊື້ ແລ້ວກໍລຳ ຂ້ອຍວ່າ ຂ້ອຍຊື້ມາ ມາສູ່ເຈົ້າກິນ ຊື້ເປັດມື້ໜ້າ ເປັດ ຂ້ອຍວ່າເອົາສາວນາງໄປກິນຢູ່ໜ້າອ້າຍແສງດີກວ່າ ຊື້ເປັດເນາະ ເປັດກໍໄດ້ມື້ໜ້າເດີ ລາບເປັດ ມາຖຽງອ້າຍກໍໄດ້ ບໍ່ມີບັນຫາ ມື້ໜ້າ ເປັດ ອ້າຍຊື້ເປັດສູ່ກິນ.